ເນາະ ບໍ່ຕ້ອງກ້ວຍນ້ຳ ກ້ວຍຕົ້ມຫັ້ນນະ ຂ້ອຍມາເຮັດຈິງຫຼີດຂ້ອຍຫັ້ນນະ ເຮີໂຕເອງມີແຕ່ກ້ວຍທານີ ກ້ວຍນ້ຳບໍ່ມີຫັ້ນ ໄປຊື້ເອົາ 4000 ກີບນີ້. ຝາກກົດຕິດຕາມເດີພວກເຈົ້າເດີ ທາງຊ່ອງຂ້ອຍນະ. ລ້ຽງຈິງຫຼີດນີ້ຍາມໜາວຍະ ບໍ່ຫຼາຍແລ້ວຊຸດນີ້ ຄືແຕ່ເກົ່າລະ ກໍເອົາບໍ່ຕອກກ້ວຍນ້ຳມາໃຫ້ມັນກິນ. ໃຫຍ່ແລ້ວ ໃກ້ຈະໄດ້ຂາຍແລ້ວນະຈ໊ະ. ເອົາກິນ ສ່ຳມາລະກິນ ສ່ຳສຸລະກິນ ຊິເຮົາກິນ. ອ້າວ ຖິ້ມລົງນີ້. ສ່ຳສຸລະກິນ ສ່ຳສຸລະກິນນີ້. ກິນ ໂຕເອງກໍມີຢູ່ຫັ້ນນະ ກ້ວຍຕານີ ມັນບໍ່ແມ່ນກ້ວຍນ້ຳ ມັນແມ່ນກ້ວຍຕົ້ມ. ເນຍ ເຂົາວ່າກິນໃບກ້ວຍຕານີນີ້ມັນຍືນທ້ອງ ເຂົາວ່າແນວນັ້ນໃດ໋. ໃບກ້ວຍນ້ຳ ຜັກແຕ່ຍອດມັນດ່າງ ຍອດມັນແກ້ວ. ກິນບາດນີ້ ສ່ຳສຸຊິກິນ. ບໍ່ໄດ້ຕັດເອົາອັນໃບຍອດແຄນໆ ເພື່ອມັນກິນເນາະ ມັນຫວານປະເພດນີ້ນີ້ ຄືລະກິນນີ້ ນີ້ ເຮົາກໍຕັດເອົາໂຕນີ້ມັນກິນມື້ໜ້າກໍຊິນະ. ໂອ້ຍ ຂຶ້ນມານະແມ່ ຂຶ້ນມາກິນທະແມ່. ບໍ່ມີໄມ້ຄ້ຳເນາະ ໄມ້ຄ້ຳຈັກໄປຊິເລີ ຫາໄມ້ຄ້ຳກ່ອນ. ໄມ້ຄ້ຳຢູ່ໃນນີ້ ໄມ້ຄ້ຳຢູ່ ບໍ່ແມ່ນ ໂອ້ ໄປຊິເລີລະໄມ້ຄ້ຳນີ້ວະ. ໂອ້ຍ ໂຕນີ້ກໍຕິດນີ້ກໍ ແລ້ວໄປເຈີຈິງຫຼີດ ຈິງຫຼີດ ອາຊີບເສີມ ອາຊີບຕົ້ນຕໍລະແມ່ນອັນຫໍ່ສົ້ມ. ອາຊີບຕົ້ນຕໍນະຫໍ່ສົ້ມ ອາຊີບສຳຮອງລະແມ່ນລ້ຽງຈິງຫຼີດ. ໂອ້ຍ ມືເບິ່ງດຽວເນາະ ເກີນນະມັນຍະ ໂພດໂພມັງໂມມາແຕ່ງແລ້ວ ອັນນີ້ ເຈົ້ານັ້ນກໍພາບໄປທັງຮີ້ທັງຂວາງເລີຍ. ເອົາ ເຮົາມາກິນ ເຮົາມາກິນ ກິນເດີ ເຮົາກິນເດີ. ເຈົ້ານັ້ນຈະມາໃຫ້ເບິ່ງວ່າມັນເຮົາກິນກ່ອນ ເຮົາມາກິນເດີ ພວກເຈົ້າ. ໄດ້ຍິນບໍ່ສຽງມັນ ກັດຈະຄວາບຄີບຄວາບຄີບ ນີ້ ໂຕນີ້ກັນນະ ໃບກ້ວຍນ້ຳ ກ້ວຍທານີບໍ່ໄດ້ເດ້ ໃນໂຕນັ້ນກຳລັງເລີ່ມເພິ່ນມາກິນ. ອາຊີບສຳຮອງຂ້ອຍແຫຼະ ລ້ຽງຈິງຫຼີດ ແມ່ນໝົດ. ມັນຍາມໜາວ ມັນລ້ຽງຍະ ມັນເພາະພັນຍະ ມັນນານອອກ ມັນບໍ່ຄືຍາມຮ້ອນເດ້ ເລີ່ມຮ້ອນແລ້ວມື້ນີ້ ກຳຮັບນີ້ ອັນນີ້ຂຶ້ນກິນແລ້ວນີ້. ຕິດຕາມທາງຄລິບຂ້ອຍເດີ ຝາກກົດຕິດຕາມນະ ຫາກໍໄດ້ 21 ຄົນ ຂໍບໍ່ຄົບເຈີເດີພີ່ນ້ອງເດີ ຄ່າຕິດຕາມເດີ ກໍໄດ້ 21 ຄົນຕິດຕາມ ຊ່ອງຢູທູບກໍໄດ້ 21 ຄົນ. ໂອ້ຍ ສາເລີ ຈະເປັນພັນເປັນໝື່ນນຳເຂົາເນາະ ສຸດແຕ່ອີ່ຕົນໂຕເອງ ຂຶ້ນໄປຂຶ້ນມາແລ້ວກໍເຮັດໄປຕາມເພງເຂົາຊື່ໆດາ. ເຮົາຄລິບມັນບໍ່ຈັກກຳນົດ ເຮົາໝູ່ເພິ່ນລັອກເສ ເພິ່ນຫາກະເປີດເທີສູ່ກີ້ນີ້ ຊິແມ່ນເປີດວານນີ້ ຫຼືມື້ນີ້ຂ້ອຍກໍບໍ່ໄດ້ລຳໄລແລ້ວ ຢູ່ ເອົາ ໂອ້ຍ ອັນນັ້ນເດ ສຽງມັນກັດນີ້ບໍ່? ອາຊີບສຳຮອງ ອາຊີບຕົ້ນຕໍລະແມ່ນຫໍ່ສົ້ມ ກຳລັງຫໍ່ຢູ່ເດ ແນວນັ້ນລະຊະ. ຝາກເນື້ອຝາກໂຕເດີເຈົ້າເດີ. ຕົ້ມປາສະໂດນະ FC ສັ່ງເດ້ ເພິ່ນໃຫ້ຫໍ່ເຮີ ຫໍ່ ນີ້ຍັງບໍ່ໄດ້ແລ້ວໄດ໋ນີ້. ອັນນີ້ນີ້ມີແມ່ນຕອງກ້ວຍອັນນັ້ນເດ້ ພວກເຈົ້າ ແມ່ນຕອງກ້ວຍຄົນປູກເດ້ ຕອງກ້ວຍປ່າໄດ໋ຍາມນີ້ນະ. ຕອງກ້ວຍປ່ານີ້ຢູ່ພູຢູ່ຜາພຸ້ນນະ ຢູ່ກັບໄມ້ອັນນີ້ແຫຼະນະ ຢູ່ນຳດຽວແຫຼະນີ້ນະ ໜອງບົວແຄມຫ້ວຍແຄມຮ່ອງ ບ່ອນຕີນພູຕີນຜານະ ໄມ້ພຸງໄມ້ພາງນີ້ ອັນນີ້ນະ. ອັນນີ້ກໍແມ່ນໝົດລະ ຕອງກ້ວຍອັນນີ້ນະ ອັນນີ້ນະ ແບບວ່າ ມັນບໍ່ໜຸ່ມບໍ່ໂນດນະ ພວກເຈົ້າ ຕໍກ້ວຍນີ້ນະ. ເວລາເຮົາມັດນະ ສຽງບລາບ ບລາບ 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 ຊ້ຳແລ້ວ ອັນໄທກັບກຳປູເຈຍຍິງກັນເມື່ອກີ້ນີ້ນະ. ສຽງບລາບ ບລາບ ມັນບໍ່ໄດ້ໜຸ່ມໄດ້ໂນດ. ຄັນໄປຕາກແດດພັດແຫ້ງໆເຂົ້າໄປເລີຍ ຫ້າວກວ່າໂຕນໄດ໋ ອັນນີ້ນະ. ມີແມ່ນໄດ້ຂີ້ຍຸບຄືກັບຕອງກ້ວຍທຳມະຊາດນະ ເປັນນັ້ນນະ. ມັນກໍຂະໜາດຕາກແດດລະດຽວນີ້ນະ ຫາງາມຢູ່ມັນກໍຫັ້ນນະ. ແບບຄັນມັນແຫ້ງ ແຫ້ງໄປເລີຍ ດຽວນີ້ນະ ຂາວກວ່າໂຕນ ເໝາະກວ່າໂຕນ ຄືບໍ່ຕອງກ້ວຍຫ້າວນະພວກເຈົ້າ. ຍາມນີ້ລະມີແຕ່ຕອງກ້ວຍປ່າລະ ຍາມນີ້ນະ ສູ່ເຈົ້າ. ຕອງກ້ວຍທຳມະຊາດຄົນປູກມັນກໍແພງ ກໍສ່ຳກັນນັ້ນແຫຼະ ຄັນຈະເວົ້າລະກໍລາຄານະ ຄິດສະເລ່ຍເຊິ່ງນັ້ນກໍດີ. ໂຄນເທີເລີ ຊື້ເສົານີ້ນະ ຂ້ອຍກໍລືມຊິ. ເສາະ ສອງໂຄນນະ 25 ສອງໂຄນ ສີ່ໂຄນ 50 ເຂົາໄປເຮັດໂຄນເຍີເດ້. ເປັນໂຄນ ເປັນໂຄນອັນນີ້ນະ ຕອງກ້ວຍທະນີປ່າ ກ້ວຍຕານີປ່ານະ ເວົ້າພາສາໄທ ກ້ວຍຕານີປ່າ. ຄັນພາສາລາວລະ ກ້ວຍທະນີປ່າ ມັນກໍຈະຄ້າຍຄືກັນຢູ່ ລາວກັບໄທກັນນະ ສູ. ສົມເປັນເຄືອຍາດກັນຢູ່ຫັ້ນນະ. ແລ້ວຫຍັງວະ ອາຊີບຕົ້ນຕໍຂ້ອຍລະຫໍ່ສົ້ມ ອາຊີບສຳຮອງລະລ້ຽງຈິງຫຼີດ ມັນເປັນອັນນັ້ນລະ. ຈິງຫຼີດມັນພັດເດືອນໜຶ່ງ ເດືອນປາຍຈຶ່ງໄດ້ຂາຍ ອັນນີ້ພັດທິດໜຶ່ງສອງທິດ ທິດໜຶ່ງໄດ້ສອງເທື່ອ ຄັນບໍ່ເມື່ອຍກະ ຄັນໄມ່ເໜື່ອຍກໍທິດໜຶ່ງສອງທີເນາະ ຄັນເໜື່ອຍກໍທິດລະທີຫັ້ນນະ. ຄັນພູດພາສາໄທນະ ຂໍໂທດເດີ ຖ້າຜິດພາດເດີພີ່ນ້ອງ. ເທົ່ານັ້ນເລີຍ ໂອເຄ ຈົບ.